ຂໍຕ້ອນຮັບບັນດາທ່ານເຂົ້າສູ່ຂະບວນການເປີດກິລາຂອງໂຮງຮຽນ ມ.ຕົ້ນ ລັດປະສິດ ຢ່າງເປັນທາງການ. ເຈົ້າ ຂໍຍິນດີຕ້ອນຮັບຂະບວນກຳມະການ ເຊິ່ງເປັນຕົວແທນໃຫ້ແກ່ກຳມະການຂອງໂຮງຮຽນ ມຕ ຫຼັກ 90 ຂອງພວກເຮົາ ເຊິ່ງມີນ້ອງສາວຖືປ້າຍ ໄດ້ແກ່ນ້ອງສາວຈິນຕະນາ ສິນຂາວເພັດ ຮຽນຢູ່ຊັ້ນ ມ.2. ຄະຕິເຕືອນໃຈຂອງຄະນະກຳມະການແມ່ນມີລະບຽບວິໄນ, ໃສ່ໃຈການຕັດສິນ, ຕັດສິນຢ່າງເປັນທຳ. ລຳດັບຕໍ່ໄປ ຍິນດີຕ້ອນຮັບຂະບວນນັກກິລາໝາຍເລກ 1 ເຊິ່ງຊື່ທີມເພິ່ນກໍວ່າທີ 1 ໃນໃຈເນາະ. ນ້ອງສາວຖືປ້າຍ ໄດ້ແກ່ນ້ອງສາວຮັດດາ ມະຫາໄຊ ຮຽນຢູ່ຊັ້ນ ມ.2. ມີຈຳນວນນັກກິລາທັງໝົດ 29 ຄົນ, ຍິງ 14 ຄົນ. ໃນນັ້ນສົ່ງນັກກິລາເຂົ້າຮ່ວມທັງໝົດຢູ່ສາມປະເພດ ໄດ້ແກ່ ບານເຕະ, ບານສົ່ງ, ຕໍ່ຫວາຍ ເຊິ່ງມີອາຈານກັນຕະນາ ໄຊຍະວົງ ເປັນຄູຝຶກແອບ. ຄຳຂວັນປະຈຳໝາຍເລກກໍຄື ຫຼິ້ນກິລາພາໃຫ້ຊີວິດສົດໃສ ຫ່າງໄກຈາກຢາເສບຕິດ. ເຈົ້າ ລຳດັບຕໍ່ໄປແມ່ນຍິນດີຕ້ອນຮັບຂະບວນນັກກິລາໝາຍເລກ 2 ນາງສາວຖືປ້າຍ ໄດ້ແກ່ນາງສາວນິມ ວົງຄຳຫານ ຮຽນຢູ່ຊັ້ນ ມ.3 ເຊິ່ງມີທັບນັກກິລາເຂົ້າຮ່ວມທັງໝົດຢູ່ 32 ນ້ອງ, ຍິງ 17 ນ້ອງ. ໃນນັ້ນສົ່ງກິລາເຂົ້າຮ່ວມຢູ່ສີ່ປະເພດ ໄດ້ແກ່ ບານເຕະ, ບານສົ່ງ, ເປຕັງ ແລະ ຕໍ່ຫວາຍ ເຊິ່ງມີອາຈານດວງໃຈ ສົມຂະຈິດ ເປັນຄູຝຶກແອບ. ຄຳຂວັນປະຈຳໝາຍເລກ ໄດ້ແກ່ ໄຊຊະນະທີ່ຍິ່ງໃຫຍ່ ຄືນ້ຳໃຈນັກກິລາ. ເຂົາກັບຊື່ອັນນັ້ນອີກນະ ເຂົາກັບຊື່ທີມອີກນະ. ເຈົ້າ ຍິນດີຕ້ອນຮັບຂະບວນນັກກິລາໝາຍເລກ 3 ເຊິ່ງນ້ອງສາວຖືປ້າຍ ໄດ້ແກ່ນ້ອງສາວນ້ຳຝົນ ແກ້ວສີພັນແສງ ຮຽນຢູ່ຊັ້ນ ມ.3. ມີນັກກິລາເຂົ້າຮ່ວມທັງໝົດຢູ່ 33 ນ້ອງ, ຍິງ 16 ນ້ອງ. ໃນນັ້ນສົ່ງນັກກິລາເຂົ້າຮ່ວມຢູ່ສາມປະເພດ ໄດ້ແກ່ ບານເຕະ, ບານສົ່ງ, ຕໍ່ຫວາຍ ເຊິ່ງມີອາຈານມະນີວັນ ແກ້ວລັງສີ ເປັນຄູຝຶກແອບ. ຄຳຂວັນປະຈຳໝາຍເລກ ໄດ້ແກ່ ເທີດທູນຄຸນນະທຳ ນຳການສຶກສາ, ກິລາເດັ່ນ ເນັ້ນການເກັບອອມ. ເຈົ້າ ລຳດັບຕໍ່ໄປ ຍິນດີຕ້ອນຮັບຂະບວນນັກກິລາໝາຍເລກ 4 ເຊິ່ງນ້ອງນາງຖືປ້າຍ ໄດ້ແກ່ນ້ອງນາງມຸຍລີ ຮຽນຢູ່ຊັ້ນ ມ.1. ມີນັກກິລາເຂົ້າຮ່ວມທັງໝົດຢູ່ 33 ນ້ອງ, ຍິງ 15 ນ້ອງ. ໃນນັ້ນສົ່ງນັກກິລາເຂົ້າຮ່ວມຢູ່ສີ່ປະເພດ ໄດ້ແກ່ ບານເຕະ, ບານສົ່ງ ແລະ ຕໍ່ຫວາຍ ເຊິ່ງມີອາຈານສຸພະໄທ ຄຳຖາວົງສາ ເປັນຄູຝຶກແອບ. ມີຄຳຂວັນປະຈຳໝາຍເລກ ໄດ້ແກ່ ເສຍເຫື່ອໃຫ້ກິລາ ດີກວ່າເສຍນ້ຳຕາໃຫ້ຢາເສບຕິດ. ເຈົ້າ ເມື່ອນ້ອງນ້ອຍນັກກິລາເດີນເຂົ້າສູ່ສະໜາມເສັ້ນສິດເປັນທີ່ຮຽບຮ້ອຍແລ້ວ ເພື່ອປະຕິບັດຕາມວາລະຂອງພິທີ ຮຽນທ່ານປະທານທີ່ເຄົາລົບ ແລະ ນັບຖືຢ່າງສູງ. ຂ້າພະເຈົ້າຊື່ ແສງຈອນ ແກ້ວລັງສີ ໄດ້ຮັບຄຳອະນຸຍາດຈາກທ່ານປະທານເປັນຈັດຕັ້ງພິທີ. ເພື່ອເຮັດໃຫ້ພິທີມີຄວາມໝາຍຄວາມສຳຄັນ, ຮຽນສະເໜີທ່ານ ສອນໄຊ ຈັນທະວົງສາ ຜູ້ອຳນວຍການໂຮງຮຽນ ມຕ ຫຼັກ 90 ກໍໃຫ້ກຽດເຂົ້າຮ່ວມ. ຂໍຊົມເຊີຍ. ປະຈຳປີ ໄລຍະປະມານ 2 ເດືອນນັ້ນ ອັນທີໜຶ່ງ ເປັນບັນຫາທີ່ຍິ່ງໃຫຍ່ ມີຄວາມໝາຍຄວາມສຳຄັນຕໍ່ການຫຼິ້ນກິລາເພື່ອສຸຂະພາບ ຫ່າງໄກຈາກຢາເສບຕິດ ຫຼືວ່າເປັນບັນຫາທີ່ກົດພື້ນໃຫ້ແກ່ໂຮງຮຽນເຮົາ ມີຄວາມໝາຍອັນຍິ່ງ ເປັນບາດອັນໜຶ່ງໃຫ້ແກ່ໂຮງຮຽນເຮົາ ເພື່ອໃນນາມປະທານປະຊຸມ ເລື່ອງການຫຼິ້ນກິລານັ້ນ ມີສອງໂຮງຮຽນເຊີນເຂົ້າຮ່ວມມື້ນີ້ ມີຫຍັງກະການເຕະ ການຫຼິ້ນ ເອົາໃຈໃສ່ກ່ຽວກັບເລື່ອງກະຕິກາເນາະ ໃຫ້ມີຄວາມເຂັ້ມແຂງ ເປັນຈັດລະບຽບນັກກິລາ ບໍ່ໃຫ້ຕັດສິນ